ຖະໜົນດີຂະໜາດນີ້ເລີຍບໍ່? ດີກວ່າທາງດ່ວນບ້ານບ່າວສະໝາຍອີກ ພີ່ນ້ອງເອີຍນີ້. ໂອ້ ນີ້ສຸດຍອດອະລັງການ. ອໍ ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພົບພໍ້ກັບບ່າວສະໝາຍເນາະ. ບ່າວສະໝາຍຊິພາມາເບິ່ງຖະໜົນເຂົ້າໝູ່ບ້ານ ຫຼືວ່າເຂົ້າໃນຕຶກເນາະພີ່ນ້ອງເນາະ. ໂອ້ໂຫ ສວຍງາມຂະໜາດເລີຍພີ່ນ້ອງເອີຍ. ໂອ້ ເບິ່ງເອົາເດີນີ້ພີ່ນ້ອງເອີຍ. ໂອ້ໂຫ ນີ້ຄືອະລັງການຂະໜາດເລີຍນີ້. ຖະໜົນດີຂະໜາດນີ້ເລີຍບໍ່? ດີກວ່າທາງດ່ວນບ້ານບ່າວສະໝາຍອີກ ພີ່ນ້ອງເອີຍນີ້. ໂອ້ ນີ້ສຸດຍອດອະລັງການ. ອໍ ເຫັນແລ້ວອອນຊອນຖະໜົນບ້ານເພິ່ນເມືອງເພິ່ນເນາະ. ແລະເພິ່ນຍັງເຮັດຕະຫຼອດເດ້ພີ່ນ້ອງ, ເພິ່ນຍັງເຮັດຖະໜົນຕະຫຼອດ. ເຮັດຖະໜົນນີ້ ປ້າ ວ່າບ່າວສະໝາຍວ່າ ເພິ່ນຊິເຮັດຫຍັງກະດຽກກະດໍແທ້ພີ່ນ້ອງ. ຖະໜົນປະເທດໄທນີ້ ເພິ່ນຊິເຮັດຫຍັງກະດຽກກະດໍແທ້, ເຮັດເອົາ ເພິ່ນຊິສ້າງໄປໃສເນາະ. ເພິ່ນຂຶ້ນຊື່ວ່າປະເທດກຳລັງພັດທະນາເນາະພີ່ນ້ອງເນາະ. ອໍ ນີ້ໆ ເພິ່ນເທໃໝ່ເບິດເດ້ນີ້ພີ່ນ້ອງເອີຍນີ້, ເຮັດໃໝ່ເບິດເລີຍນີ້. ໂອ້ໂຕ ບ່າວສະໝາຍຍັງອອນຊອນເນາະ. ຕອນນີ້ບ່າວສະໝາຍກະຂີ່ລົດຖ່າຍເນາະພີ່ນ້ອງ, ນັ່ງມໍໄຊຖ່າຍ ກະເບິ່ງວ່າຄວາມສະດວກປອດໄພຂອງເພິ່ນເນາະ, ເຮົາກະໄປຕາມທີ່ວ່າເພິ່ນຄາດໝາຍໄວ້ເນາະ, ເຮົາກໍຄ່ອຍໆຂີ່ໄປເນາະພີ່ນ້ອງ. ນີ້ ແລະຊິມີບ່ອນເພິ່ນກຳລັງກໍ່ສ້າງຖະໜົນເດ້ພີ່ນ້ອງ, ຢູ່ທີ່ວັດປະຫຼັດປຽງເນາະພີ່ນ້ອງເນາະ. ໂອ້ໂຫ ນີ້ຖະໜົນໃໝ່ເບິດນີ້ພີ່ນ້ອງເອີຍນີ້. ເພິ່ນກໍສ້າງຫຼາຍຢ່າງ ຫຼາຍສິ່ງຫຼາຍຢ່າງອີ່ຫຼີພີ່ນ້ອງ. ໂອ້ໂຫ ນີ້ກໍໄລ່ຕາມຕູດລົດເພິ່ນນະ, ລົດໃຫຍ່. ຄລິບນີ້ກໍຊິມີສຽງລົມສຽງຫຍັງແດ່ເດີພີ່ນ້ອງ, ເພາະວ່າບ່າວສະໝາຍຂີ່ລົດຖ່າຍເນາະ. ໂອ້ໂຫ ຖະໜົນຫົນທາງບ້ານເພິ່ນເນາະ ສະດວກສະບາຍພີ່ນ້ອງເອີຍ. ເທ ມີແຕ່ຄອນກຣີດ ບໍ່ມີທາງແດງເນາະ. ຊິມີຢູ່ບ່ອນໜຶ່ງເນາະພີ່ນ້ອງເນາະ, ນີ້ເພິ່ນກຳລັງເຮັດຖະໜົນ ທາງແດງກໍໄດ້. ເບິ່ງເອົາ ເບິ່ງເອົາພີ່ນ້ອງ, ເພິ່ນກຳລັງສ້າງເດ້ພີ່ນ້ອງເອີຍ, ສ້າງຖະໜົນຫົນທາງ. ອໍ ງາມຂະໜາດ ສວຍງາມອະລັງການ. ໂອ້ຍ ນີ້ເຂົາເປັນວັດປະຫຼັດປຽງນະພີ່ນ້ອງເນາະ. ໂອ້ ນີ້ພີ່ນ້ອງ ເພິ່ນກຳລັງສ້າງ ກຳລັງສ້າງໃໝ່ເດ້ນີ້. ໂອ້ ເທຄອນກົງຄອນກຣີດໃໝ່ໝົດນີ້ພີ່ນ້ອງເອີຍ. ໂອ້ ນີ້ເນາະ. ໂອ້ ເພິ່ນສ້າງອະລັງການຂະໜາດເລີຍພີ່ນ້ອງເອີຍ. ໂອ້ ບ່າວສະໝາຍຍັງເຫັນແລ້ວຍັງອອນຊອນເນາະພີ່ນ້ອງ. ແຕ່ວ່າສະໝາຍພາມາເບິ່ງເນາະ ເພິ່ນກຳລັງກໍ່ສ້າງຖະໜົນຫົນທາງເນາະ. ໂອ້ ອັນນີ້ທາງ ຄືຊິແມ່ນທາງເຂົ້າບ້ານ ຫຼືວ່າທາງໄປສວນບໍ່ພີ່ນ້ອງ? ອັນນີ້ ປ້າ ງາມຂະໜາດເລີຍພີ່ນ້ອງ. ໂອ້ຍ ດຽວບ່າວສະໝາຍຊິລົງມາຖ່າຍໃຫ້ເບິ່ງເນາະ. ນີ້ ວ່າບ່າວສະໝາຍເວົ້າເອົາບໍ່ນີ້ເນາະ. ໂອ້ ອັນນີ້ກໍຕິດສວນຕິດຫຍັງເພິ່ນເດ້ນີ້ເນາະ. ໂອ້ຍ ນີ້ພີ່ນ້ອງ ເພິ່ນກຳລັງສ້າງໃໝ່ເນາະ. ກຳລັງກໍ່ສ້າງໃໝ່ໆເລີຍພີ່ນ້ອງເອີຍ. ໂອ້ໂຫ ສວຍງາມອະລັງການເນາະ. ນີ້ກໍເປັນສວນເປັນຫຍັງນີ້ເດ້ພີ່ນ້ອງເອີຍ. ນີ້ແບບນີ້ກໍໄດ້ ກຳລັງສ້າງ. ເບິ່ງບ່າວສະໝາຍວ່າ ຄັນວ່າ ນີ້ສຳລັບທີ່ວ່າເພິ່ນເທຄອນກຣີດນີ້ນະພີ່ນ້ອງນີ້ ບ່າວສະໝາຍຍັງງົງຢູ່ນີ້ ເທອີ່ຫຍັງກະດຽກກະດໍອີ່ຫຼີພີ່ນ້ອງ. ป๊าດໂທ້ 20 ຄືບ່າວສະໝາຍນີ້ກໍ 20 ກວ່າເຊັນແລ້ວເນາະພີ່ນ້ອງເນາະນີ້ ເກືອບ 25 ເຊັນ. ป๊າດໂທ້ ລ້ວເພິ່ນຍັງເທອັນນີ້ອີກເດ້ພີ່ນ້ອງເອີຍນີ້. ເພິ່ນຍັງເທຂອບອັນນີ້ອີກ ປ້າ ນີ້ ເທສູງຂຶ້ນມາອີກເດ້ນີ້ ພວກຄວາມໜາຂອງເພິ່ນເນາະ. ປາດໂທ້ ເທໜາຂະໜາດເລີຍ ອະລັງການເນາະ ນີ້. ໂອ້ ຂ້າງໃນນີ້ກໍຊິເປັນໝູ່ບ້ານເນາະພີ່ນ້ອງ ອັນນີ້ກໍຈະເປັນແບບບ້ານເຊົ່າເນາະພີ່ນ້ອງເນາະ. ປ້າ ເພິ່ນມີເງິນຫຼາຍເນາະພີ່ນ້ອງ ເງິນເພິ່ນຫຼາຍຫຼາຍ ສ້າງຖະໜົນ ສ້າງຕຶກ ສ້າງຄອນດອກຄອນໂດເນາະພີ່ນ້ອງເນາະ. ໂອ້ໂຫ ນີ້ເຫຼັກທີ່ເພິ່ນເອົາມາວາງເທຖະໜົນເນາະພີ່ນ້ອງເນາະ ນີ້ເນາະ. ຄືເຫຼັກທີ່ເພິ່ນມາວາງເທຖະໜົນເດ້ນີ້ພີ່ນ້ອງເອີຍນີ້. ນີ້ ດຽວບ່າວສະໝາຍຊິໃຫ້ເບິ່ງເຕັມໆເດີ. ປາດໂທ້ ພີ່ນ້ອງເບິ່ງເອົາ ເບິ່ງເອົາ ນີ້ ໂອ້ໂຫ ເຫຼັກກະໃຫຍ່ເນາະພີ່ນ້ອງ. ນີ້ ເສັ້ນນີ້ເພິ່ນກໍຊິສ້າງອອກໄປທາງພຸ້ນເນາະ ທາງ ອບຕ ບາງແກ້ວເນາະພີ່ນ້ອງເນາະ ໄປທາງພຸ້ນແຫຼະ ບາງພີ ໄປທາງພຸ້ນເນາະ ໄປທາງວັດຫຼວງພໍ່ໂຕ ທະລຸອອກໄປທາງພຸ້ນ ຖະໜົນໃຫຍ່ພຸ້ນໄດ້ ເສັ້ນນີ້ກໍໄດ້. ນີ້ແຫຼະ ຖະໜົນປະເທດເພິ່ນ ນີ້ຍັງສ້າງ ຖະໜົນເສັ້ນພຸ້ນເພິ່ນກໍສ້າງເດ້ພີ່ນ້ອງ ຢູ່ທາງເສັ້ນຖະໜົນໃຫຍ່ເນາະ ເພິ່ນກໍສ້າງ. ແຕ່ດຽວວ່າງໆ ດຽວບ່າວສະໝາຍ ມື້ວັນຢຸດ ດຽວບ່າວສະໝາຍຊິໄປຖ່າຍມາໃຫ້ພີ່ນ້ອງເບິ່ງເນາະ. ຖະໜົນທີ່ວັດນ້ຳແດງເນາະພີ່ນ້ອງ ວັດນ້ຳແດງເພິ່ນກຳລັງກໍ່ສ້າງເນາະພີ່ນ້ອງ ງາມ ເທໃໝ່ເບິດເລີຍ. ນີ້ແຫຼະ ປະເທດເພິ່ນແບບວ່າ ເປັນຫຼຸບເປັນບໍ່ບໍ່ໄດ້ ເປັນຂີ້ຕົມຂີ້ໂຄນບໍ່ໄດ້ນະພີ່ນ້ອງ. ເຫັນນິດໜຶ່ງແລ້ວເພິ່ນ ຖະໜົນແຕກຮ້າວນີ້ ເພິ່ນຮື້ ຮື້ແລ້ວເພິ່ນເຮັດໃໝ່ ເອົາແບບວ່າແນ່ນອນໝັ້ນຄົງ ທີ່ດີທີ່ສຸດ ແລະ ໝັ້ນຄົງທີ່ສຸດເນາະພີ່ນ້ອງ. ເພິ່ນເຮັດ ບໍ່ໄດ້ເຮັດວ່າເພື່ອລົດວິ່ງໄດ້ນິດໆໜ້ອຍໆ ແລ້ວແຕກຮ້າວ ບໍ່ແມ່ນເນາະ. ຄືຄວາມສາມາດນີ້ ຄືລົດ 10 ລໍ້ ລົດບັນທຸກທຸກຢ່າງ ຄືແລ່ນໄດ້ປົກກະຕິ ບໍ່ມີສະທົບສະເທືອນກັບສິ່ງກໍ່ສ້າງເພິ່ນທີ່ເຮັດມານີ້ເນາະ. ຖະໜົນຫົນທາງເພິ່ນເຮັດນີ້ ບໍ່ມີພີ່ນ້ອງ ຄືແນ່ນອນຂະໜາດເລີຍ. ປ້າ ບ່າວສະໝາຍຍອມຮັບເລີຍ ວິສະວະກອນ ຫຼືວ່າພູມປັນຍາຂອງຄົນໄທນີ້ ໂອ້ຍ ອະລັງການພີ່ນ້ອງເອີຍ. ເຮັດໄດ້ເຮັດດີ ສ້າງໄດ້ສ້າງດີອີ່ຫຼີ ສ້າງຖະໜົນຫົນທາງ. ບ້ານບ່າວສະໝາຍຖ້າໄດ້ແບບນີ້ເນາະ ປາດໂທ້ ບ່າວສະໝາຍຊິກາບຕັ້ງແຕ່ສະຫວັນຈົນຮອດອັນວຽງຈັນພຸ້ນແຫຼະ ກົ້ມກາບ ກົ້ມກາບຢູ່ນີ້ ໄດ້ຖະໜົນງາມໆແບບນີ້ເນາະ. ໂອ້ຍ ອັນນີ້ກໍຕິດສວນຕິດຫຍັງເພິ່ນເດ້ນີ້ພີ່ນ້ອງເອີຍ. ນີ້ກໍເປັນສວນເປັນຫຍັງເພິ່ນເນາະ ເປັນບໍ່ ເປັນສະ ບໍ່ລ້ຽງປູລ້ຽງປາລ້ຽງກຸ້ງເພິ່ນເນາະ ເຂົ້າໄປທາງໃນພຸ້ນເນາະ. ໂອ້ ຂະໜາດເຂົ້າມາສ່ຳນີ້ນະນີ້ ຍັງເທຄອນກຣີດນະນີ້ ນີ້ ຊອຍຍັງທາງໂຄ້ງທາງເຂົ້າ ຍັງເທຄອນກຣີດຢ່າງໜາພີ່ນ້ອງ. ປາດໂທ້ ນີ້ແຫຼະ ມັນກໍກ່ຽວທີ່ວ່າກັບການຜົນຜະລິດເນາະ ຫຼືວ່າການໃຊ້ຈ່າຍ ແລ້ວກະເຮົາແບບວ່າ ສົມມຸດເຮົາຂາຍປູຂາຍປາ ຂາຍຜັກຂາຍຫຍ້າ ຂາຍກຸ້ງຂາຍຫອຍຫຍັງນີ້ ຖ້າເຮົາຂາຍຢູ່ໜ້າບໍ່ໜ້າບ້ານ ກໍຕ້ອງລົດຕ້ອງສະດວກສະບາຍເນາະ ແລ່ນເຂົ້າໄປຊື້ຢູ່ທີ່ບ້ານ ຢູ່ທີ່ບໍ່ທີ່ສະເນາະພີ່ນ້ອງເນາະ. ໂອ້ ນີ້ຄືອະລັງການໃຫຍ່ ຄັກອີ່ຫຼີ ບ່າວສະໝາຍຍອມຮັບວ່າຄັກ ກ້າພູດໄດ້ເຕັມປາກເລີຍ. ນີ້ຄືປະເທດໄທ ປະເທດກຳລັງພັດທະນາ ບໍ່ແມ່ນປະເທດທີ່ພົ້ນທຸກແລ້ວ ຈະເລີນແລ້ວເດີພີ່ນ້ອງເດີ ພັດທະນາແລ້ວ. ນີ້ຄືປະເທດກຳລັງພັດທະນາ ພີ່ນ້ອງເອີຍ ພີ່ນ້ອງເອີຍ. ເພິ່ນບໍ່ໄດ້ໄປຂຽນປ້າຍບອກເດ້ວ່າ ປະເທດເພິ່ນພົ້ນທຸກແລ້ວ ຈະເລີນແລ້ວ ພັດທະນາແລ້ວ. ຫາທາງຂີ້ຕົມຂີ້ໂຄນບໍ່ມີເດີພີ່ນ້ອງ ຊິບອກໃຫ້. ບ່ອນໃດເປັນຫຼຸບໆບໍ່ໆນີ້ ເພິ່ນສ້າງເລີຍພີ່ນ້ອງເອີຍ. ລົງພື້ນທີ່ສ້າງເລີຍ ຈັດການໃຫ້ໄດ້ຖະໜົນສະດວກສະບາຍ ການສັນຈອນສະດວກສະບາຍ. ໂອ້ ຍອມຮັບເລີຍວ່າ ນີ້ຄືຄົນໄທ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມຄລິບນີ້ໃຫ້ແດ່ເດີພີ່ນ້ອງເດີ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປນັ້ນແຫຼະພີ່ນ້ອງ. ຝາກພີ່ນ້ອງທັງຄົນໄທ ຄົນລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃສກໍແລ້ວແຕ່ເນາະ ຝາກກົດໄລ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະ ໄດ້ເຮັດຄລິບຕໍ່ໆໄປນັ້ນແຫຼະພີ່ນ້ອງ. ຄລິບນີ້ບ່າວສົມໝາຍກໍຈະໄດ້ຈົບຄລິບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.